ບ່າວພູມນີ້ຢາກໄດ້ຖະໜົນບ້ານເຂົາເຈົ້າແຮງ ຢາກເອົາມາໄວ້ບ້ານຕົວເອງນະທຸກຄົນເນາະ. ແນວໃດຮອຍຍິ້ມ ຄິດຮອດຮອຍຍິ້ມກັນບໍ່? ຫ່ວງໃຍທຸກຄົນເນາະ. ສະບາຍດີພີ່ນ້ອງເມືອງໄທ, ສະບາຍດີຄົນລາວທີ່ເຮັດວຽກຢູ່ເມືອງໄທ ແລ້ວກໍສະບາຍດີພີ່ນ້ອງເມືອງໄທເໝິດທຸກຜູ້ທຸກຄົນເນາະ. ຕອນນີ້ບ່າວພູມໄດ້ກັບບ້ານແລ້ວເດີ້. ພໍດີບ່າວພູມນີ້ໄປທຸລະເນາະ ຢູ່ຈັງຫວັດນ່ານ ໄປມີທຳກະເສດອີ່ຫຍັງນີ້ແຫຼະ ແລ້ວກໍບ່າວພູມນີ້ກໍສຳຜັດບັນຍາກາດເນາະ ສຳຜັດຖະໜົນ ສຳຜັດເສັ້ນທາງ ສຳຜັດວິຖີຊີວິດທຸກໆຢ່າງເລີຍທີ່ເມືອງໄທໄດ້ເຮັດເນາະ. ແລ້ວກໍມີຄອມເມັນຫຼາຍໆຄອມເມັນເລີຍທີ່ຄອມເມັນຫາບ່າວພູມນີ້ເນາະວ່າ ບ່າວພູມນີ້ໄປໃສ ໄປທຳອະໄລ ຊ່ວງນີ້ຄືວ່າໄມ່ເຫັນບ່າວພູມນີ້ແລ້ວ ນານມາກ. ແມ່ນເນາະ ບ່າວພູມນີ້ກໍຕິດທຸລະເນາະ. ບາງຄົນກໍວ່າ ຈ່ອຍເນາະ ຜອມເນາະ ຊ່ວງນີ້ຄືວ່າບໍ່ຄືເກົ່າ. ແມ່ນເນາະ ຄິດເລື່ອງງານ ແລ້ວກໍມີເລື່ອງໃຫ້ຄິດທາງບ້ານພ້ອມເນາະ. ກໍອັນນີ້ຈະເປັນເລື່ອງສ່ວນໂຕ ກໍຊິບໍ່ໄດ້ເວົ້າເລີຍເນາະວ່າເປັນຫຍັງ. ອັນນີ້ກໍຂອບໃຈພີ່ນ້ອງເມືອງໄທເນາະ ທີ່ຍັງຕິດຕາມບ່າວພູມນີ້ຕະຫຼອດເລີຍ. ຂອບໃຈຫຼາຍໆ ຂອບໃຈຈາກໃຈອີ່ຫຼີເລີຍເນາະ. ແລ້ວກໍມື້ນີ້ບ່າວພູມນີ້ກໍຊິພາທຸກຄົນໄປເບິ່ງຄລິບທີ່ບ່າວພູມນີ້ຖ່າຍເນາະ ແບບເສັ້ນທາງແບບນ້ອຍໆເນາະ ຖະໜົນນ້ອຍໆ ໄປໝູ່ບ້ານທີ່ແບບຢູ່ໃນ ຄິດວ່າເປັນຊົນນະບົດເນາະ ຫຼືວ່າບ້ານບ່າວລາວກໍປະມານນັ້ນເນາະ ແຕ່ວ່າເສັ້ນທາງແບບປູຢາງເລີຍເນາະ. ລະຫວ່າງຂີ່ລົດໄປນະ ຈະເຈີແບບສວນຢາງເນາະ ສວນຢາງພາລາ ສວນສາລີ ສວນເຂົ້າໂພດຫັ້ນແຫຼະ ແລ້ວກະສວນໄມ້ສັກ ແລ້ວກະອັນອື່ນອີກເນາະ ຫຼາຍໆຢ່າງເນາະ. ເປັນແນວໃດກໍຢ່າລືມເບິ່ງນຳກັນ ແລ້ວກໍຝາກຕິດຕາມບ່າວພູມນີ້ ເປັນກຳລັງໃຈໃຫ້ບ່າວພູມນີ້ແບບນີ້ຕະຫຼອດເລີຍເດີ້. ຄິດຮອດທຸກຄົນເນາະ. ໂອເຄ ເປັນແນວໃດ ເຮົາໄປເບິ່ງຄລິບນຳກັນເລີຍ. ທຸກຄົນ ອັນນີ້ຈະເປັນເສັ້ນແຖວຊຽງກາງເນາະ. ອັນນີ້ຈະເປັນເສັ້ນຫຼວງ ອັນນີ້ເສັ້ນຫຼວງເນາະ. ອັນນີ້ບໍ່ໄດ້ແມ່ນເສັ້ນຊອຍນ້ອຍໆເນາະ ບ່າວພູມນີ້ໄດ້ຖ່າຍໃຫ້ເບິ່ງ. ດຽວເຮົາຊິເຂົ້າເສັ້ນ ອັນນີ້ເຫັນບໍ່ ເວົ້າປຸບແລ້ວກໍເຫັນເລີຍ ເສັ້ນທາງນ້ອຍໆແບບນີ້ເນາະ ເຂົ້າໄປໃນໝູ່ບ້ານ. ທຸກຄົນ ບ່າວພູມນີ້ບໍ່ໄດ້ໃສ່ສຽງ ເພາະວ່າສຽງມັນນັ້ນແຮງ ເຂົາເຈົ້າຂີ່ລົດໄວຫັ້ນນະ. ກໍເລີຍວ່າຕັດແບບນີ້ ແລ້ວກໍຕັດສຽງອອກເນາະ ແລ້ວກໍມາເບິ່ງ ມາພາກໃຫ້ທຸກຄົນໄດ້ເຫັນ ໄດ້ເບິ່ງນຳກັນເນາະ. ເຫັນບໍ່ທຸກຄົນ ອັນນີ້ກໍຈະເປັນໝູ່ບ້ານເນາະ ໝູ່ບ້ານແຖວອຳເພີຊຽງກາງເນາະ. ແຖວນັ້ນມັນກໍຈະເປັນໝູ່ເປັນເຂດເນາະ. ເສັ້ນທາງແບບ ໂອ້ ລຽບງ່າຍເລີຍທຸກຄົນ ສຸດຍອດເນາະ. ຢາກບອກວ່າບ່າວພູມນີ້ຢາກຍົກເສັ້ນທາງນີ້ມາບ້ານຕົວເອງເລີຍເນາະທຸກຄົນເນາະ. ຄວາມຢາກໄດ້ເນາະ ຄວາມຢາກໄດ້ ຄວາມແບບງາມຂອງເສັ້ນທາງເນາະທຸກຄົນ. ເຫັນບໍ່ ກໍໄດ້ຖ່າຍໝູ່ບ້ານແດ່ເນາະ ຖ່າຍໝູ່ບ້ານ ແລ້ວກໍຖ່າຍຖະໜົນຊິເຂົ້າປ່ານະ. ໄດ້ຖ່າຍໄປໝົດແລ້ວທຸກຄົນ. ເຮົາກໍຕິດຕາມເບິ່ງຄລິບນຳກັນເລີຍທຸກຄົນເນາະ. ເຫັນບໍ່ທຸກຄົນ ງາມອີ່ຫຼີທຸກຄົນ ງາມແຮງເລີຍ. ນີ້ໝູ່ບ້ານເນາະ ບ້ານກໍຈະເຮືອນເນາະ ທີ່ລາວເອີ້ນເຮືອນເນາະ ທີ່ໄທເຂົາວ່າບ້ານ. ເຮືອນກໍແບບທຳມະດາ ທຳມະດາແບບນີ້ເນາະທຸກຄົນ ເພາະວ່າມັນເປັນເຂດນອກ ເປັນເຂດຊົນນະບົດເນາະ. ແຕ່ວ່າເສັ້ນທາງພວກເຈົ້າ ເສັ້ນທາງຖືວ່າ ໂອ້ໂຫ ສຸດຍອດຫຼາຍເນາະ ສຸດຍອດຈິງໆ. ອັນນີ້ບອກໄດ້ເລີຍວ່າ ບ່າວພູມນີ້ຢາກໄດ້ນະ ຢາກໄດ້ເສັ້ນທາງແບບນີ້ມາປະບ້ານຕົວເອງນະທຸກຄົນ. ແບບຂີ່ລົດໄປມັນສະອອນແຮງເນາະທຸກຄົນເນາະ. ຄຳວ່າສະອອນນີ້ທຸກຄົນລືມແລ້ວບໍ່? ແບບວ້າວຫັ້ນນະ. ເຫັນບໍ່ທຸກຄົນ? ເສັ້ນທາງແບບ ໂອ້ ລຽບຈິງໆເລີຍທຸກຄົນ. ຢາກໄດ້ເສັ້ນທາງແບບນີ້ມາໄວ້ບ້ານຕົວເອງບ້າງ. ເຫັນບໍ່ທຸກຄົນ? ເຫັນບໍ່? ຂີ່ລົດໄປກໍຈະມີສວນໄມ້ສັກ ສວນກ້ວຍເນາະ ແລ້ວກໍສວນລຳໄຍຫຼາຍໆເລີຍ ຢູ່ແຄມທາງ ຢູ່ແຄມຖະໜົນ. ບ່າວພູມນີ້ກໍແບບ ໂອ້ ແບບເຫັນແລ້ວສຸດຍອດເລີຍເມືອງໄທເນາະ. ແບບຮອບນີ້ເປັນຮອບທີ່ບ່າວພູມນີ້ໄດ້ໄປທຸລະແບບ ໄດ້ໄປສຳຜັດເຂດນອກຈິງໆຂອງເມືອງໄທເນາະ. ຢາກເປັນເຂີຍໄທຫັ້ນແຫຼະ ມາຫຍອກ ມາຫຍອກ ທຸກຄົນ. ສຸດຍອດເລີຍເສັ້ນທາງເນາະ. ບ່າວພູມນີ້ກໍໄດ້ໄປຢາມພີ່ນ້ອງແດ່ນະທຸກຄົນ. ເສັ້ນທາງທີ່ຂີ່ໄປແບບນີ້ນະ ໄປເບິ່ງວິຖີຊີວິດເຂົາເຈົ້າ ເຫັນບໍ່? ອັນນີ້ກໍຈະເປັນສວນຢາງເນາະ ທາງໄປສວນຢາງເນາະ. ຕອນລົດສວນເລນກັນນີ້ໂຄດສຽວເລີຍທຸກຄົນ ເພາະວ່າເສັ້ນທາງມັນນ້ອຍໆແບບນີ້ນະ. ແຕ່ວ່າເສັ້ນທາງນີ້ແບບເສັ້ນທາງປູຢາງຫັ້ນນະ ນ້ອຍໆ ເຫັນບໍ່? ສວນເຂົ້າໂພດເນາະ ສວນສາລີ. ອັນນີ້ກໍຈະເປັນເພື່ອນເນາະ ເຮົາສອງຄົນໄດ້ນັ່ງກະບະ ໄດ້ນັ່ງທາງຫຼັງກະບະ ແລ້ວກໍຖ່າຍຄລິບໄປນຳ. ນັ່ງລົດໄປແບບໂຄດມີຄວາມສຸກນະທຸກຄົນນະ. ສຳຜັດກັບບັນຍາກາດ ສຳຜັດກັບຖະໜົນເນາະ ສຳຜັດກັບເຫັນວິຖີຊີວິດຂອງພີ່ນ້ອງຊາວໄທເນາະ ໄດ້ເຮັດເນາະ. ແລ້ວກໍບ່າວບຸນນີ້ໄປທີ່ຈັງຫວັດນ່ານນີ້ກໍມີເຜົ່າໄປເນາະ ເຜົ່າໄປ ເຊິ່ງກໍເປັນຕ່າງຊົນເຜົ່າຄືບ່າວບຸນນີ້ເນາະ ຊົນເຜົ່າກຶມມຸເນາະ ແລ້ວເພິ່ນເປັນຊົນເຜົ່າໄປ. ບ່າວບຸນນີ້ກໍໄປຢ້ຽມຢາມ ໄປເບິ່ງວິຖີຊີວິດເຂົາເຈົ້າເນາະ. ທຸກຄົນແບບສຸດຍອດຈິງໆ ສຸດຍອດອີ່ຫຼີເລີຍ ບ້ານເຂົາເຈົ້າເນາະ. ເຮົາເບິ່ງນຳກັນເນາະທຸກຄົນ ເຫັນບໍ່? ໂອ້ ສະອອນເນາະ ສະອອນເສັ້ນທາງ ຢາກໄດ້ເນາະ ຢາກໄດ້ມາໄວ້ບ້ານຕົວເອງເນາະທຸກຄົນ. ໂອ້ ເສັ້ນທາງສຸດຍອດ ງາມ ງາມອີ່ຫຼີເລີຍ. ງາມທີ່ສຸດເລີຍ ບໍ່ຮູ້ແນວຊິເວົ້າເນາະ. ຖ້າວ່າຜູ້ໃດທີ່ແບບວ່າບໍ່ເຄີຍໄປເນາະ ກໍຢາກແນະນຳລອງເບິ່ງເນາະ. ຖ້າວ່າບໍ່ໄດ້ໄປກຸງເທບກະລອງອັນນີ້ກ່ອນ ລອງສຳຜັດກັບບັນຍາກາດທີ່ແບບຊົນນະບົດຂອງເຂົາເຈົ້າ. ແນະນຳ ອັນນີ້ແນະນຳໃຫ້ເລີຍ ແນະນຳໃຫ້ໄປ. ໂອ້ ທຸກຄົນ ບໍ່ຮູ້ວ່າແບບງົບມັນຫຼາຍສ່ຳໃດຫັ້ນນະທຸກຄົນເນາະ ຄືຊິຫຼາຍອີ່ຫຼີນີ້ແຫຼະເນາະ ຫຼາຍແຮງເລີຍແຫຼະ ໃນການທີ່ແບບຖະໜົນໄປແບບໄກໆເດ້ ໄປເຂດນອກໆ ຍັງມີເສັ້ນທາງຖະໜົນເນາະ. ບ່າວບຸນນີ້ກໍໄດ້ຖ່າຍຮູບ ໄດ້ໂພສລົງເນາະ ໂພສລົງເຟສບຸກບໍ ອີ່ຫຍັງນີ້ນະ ແບບເຮືອນກໍທຳມະດາ ອີ່ຫຍັງກໍທຳມະດາ ແຕ່ວ່າເສັ້ນທາງແບບງາມ ແລ້ວທຸກຄົນ ສວນຢາງກໍຈະແບບສະບາຍດີແຫຼະ ເບິ່ງຖະໜົນນີ້ເນາະ ໄດ້ກຣີດຢາງນີ້ກໍສະບາຍເລີຍເນາະ ຢູ່ຕິດກັບທາງໃຫຍ່ແບບນີ້ເລີຍ. ໂອ້ໂຫ ບັນຍາກາດເນາະ ແລ້ວກໍມີຫຼາຍໆຄົນເນາະ ທີ່ແບບເບິ່ງຄລິບບ່າວບຸນນີ້ບອກວ່າ ໃຫ້ຖ່າຍທາງຫຼັງເດ້ເນາະ. ຕອນນັ້ນ ອັນ ບ່າວບຸນນີ້ກໍໄດ້ຖ່າຍແຕ່ໜ້າຕົວເອງເນາະ ບັດນີ້ກໍຄືຖ່າຍທາງຫຼັງ ແລ້ວກໍມາພາກ ມາພາກໃຫ້ເບິ່ງເລີຍເນາະ ວ່າຖະໜົນເສັ້ນທາງງາມແບບໃດນະ. ເຫັນບໍ່ທຸກຄົນ ອັນນີ້ຊ່ວງນີ້ແບບສວນທາງກັນນະ ມັນສຽວຂະໜາດເນາະ ເສັ້ນທາງມັນນ້ອຍ. ໂອ້ ສຸດຍອດຈິງໆທຸກຄົນ ສຸດຍອດອີ່ຫຼີ. ງາມ ງາມ. ຜູ້ໃດທີ່ແບບຢາກໄປກະຕິດຕໍ່ຫາບ່າວບຸນນີ້ເດີ ດຽວຊິພາໄປ ຈ່າຍເອງ. ອັນນີ້ເວົ້າພີ່ນ້ອງຄົນລາວເດີ ທີ່ຢາກໄປທ່ຽວແບບນີ້ ຢາກໄປສຳຜັດບັນຍາກາດແບບນີ້ເນາະ ມັນກໍໄດ້ໃຊ້ງົບກໍບໍ່ຫຼາຍເນາະ. ໂອ້ ຖະໜົນງາມ ສະອາດຕາເນາະ ຂີ້ເຫຍື້ອອີ່ຫຍັງບໍ່ມີເລີຍເນາະ. ຂີ່ລົດຕາມທາງນີ້ນະ ບໍ່ວ່າແບບບໍ່ມີຫັ້ນນະ ກໍຖືແບບສ່ວນໜ້ອຍມັນຊິເຫັນຫັ້ນນະ ເລື່ອງຂີ້ເຫຍື້ອທີ່ແບບຖິ້ມແຄມທາງ ແຄມຖະໜົນ ແບບຖິ້ມຊະຊາຍນີ້ ບໍ່ມີເລີຍເນາະ ບອກວ່າບໍ່ມີເລີຍ ມີກໍສ່ວນໜ້ອຍທີ່ສຸດເນາະ. ສຳລັບພີ່ນ້ອງເມືອງໄທ ພີ່ນ້ອງບ້ານເມືອງໄທເຮົາ ເຫັນບໍ່? ອັນນີ້ສວນທາງ ສຽວຂະໜາດເນາະທຸກຄົນເນາະ. ບ່າວບຸນນີ້ນັ່ງຢູ່ເທິງກະບະ ແບບຕອນເຂົາເຈົ້າສວນທາງກັນ ສວນເລນຫັ້ນນະ ແບບສຽວຂະໜາດເລີຍເສັ້ນທາງນີ້ນະ. ແຕ່ວ່າແບບເສັ້ນທາງງາມເນາະທຸກຄົນເນາະ ເຫັນບໍ່? ມີທົ່ງນາ ແລ້ວກໍສວນກ້ວຍ ສວນອີ່ຫຍັງ ສວນອ້ອຍ ສວນອີ່ຫຍັງຫຼາຍໆນີ້ນະ. ກໍຈົບພຽງເທົ່ານີ້ເນາະ ຄລິບຂອງບ່າວບຸນນີ້ກໍຄືໄດ້ໃຫ້ທຸກຄົນໄດ້ເຫັນນຳກັນວ່າ ຖະໜົນເຂົາເຈົ້າເປັນແນວໃດຫັ້ນນະ. ຂະໜາດເສັ້ນເລັກໆ ເສັ້ນນ້ອຍໆ ກໍປູຢາງໄປເນາະ. ອັນນີ້ບ່າວບຸນນີ້ໄດ້ໄປອັນແຖວເຂດອຳເພີ ອີ່ຫຍັງ ເຂົາເອີ້ນຊຽງກລາງເນາະ ອຳເພີຊຽງກລາງ ຈັງຫວັດນ່ານ. ກໍຄືບ່າວບຸນນີ້ຢາກໄດ້ຖະໜົນບ້ານເຂົາເຈົ້າແຮງ ຢາກເອົາມາໄວ້ບ້ານຕົວເອງນະທຸກຄົນເນາະ. ຜູ້ໃດທີ່ແບບບໍ່ເຄີຍສຳຜັດແບບນີ້ ກໍຢາກໃຫ້ລອງເນາະ ຢາກໃຫ້ລອງ ຢາກໃຫ້ໄປເບິ່ງດ້ວຍຕາຕົວເອງເລີຍວ່າ ຖະໜົນມັນງາມສ່ຳໃດຫັ້ນນະທຸກຄົນ. ອັນນີ້ບ່າວບຸນນີ້ແບບ ໂອ້ ພູມໃຈເນາະ ພູມໃຈກັບ ຖະໜົນກັບເສັ້ນທາງບ້ານເຂົາເຈົ້າອີ່ຫຼີເນາະ. ອັນນີ້ກະ ນີ້ແຫຼະທຸກຄົນເນາະ ໃຫ້ມາເບິ່ງສ່ຳນີ້ເນາະ ແລ້ວກໍບ່າວນິກກໍຈະພະຍາຍາມທຳຄລິບເນາະ ເຮັດຄລິບ ຕໍ່ໄປບ່າວນິກກໍຈະເຮັດຄລິບ ແລ້ວກໍພະຍາຍາມເທົ່າທີ່ຈະເຮັດໄດ້ເນາະ ໃນຊ່ວງທີ່ແບບທຸລະ ຫຼືວ່າງານເຮົາບໍ່ຫຼາຍ ເຮົາກໍຊິພະຍາຍາມໃຫ້ເຮັດ ແລ້ວກໍຢູ່ກັບພີ່ນ້ອງ ສົ່ງຮອຍຍິ້ມໃຫ້ພີ່ນ້ອງນະທຸກຄົນນະ. ເປັນແນວໃດຮອຍຍິ້ມ ຄິດຮອດຮອຍຍິ້ມກັນບໍ່? ຫ່ວງໃຍທຸກຄົນເນາະ ຊ່ວງນີ້ກະເປັນລະດູຝົນເນາະ ຢ່າລືມຮັກສາສຸຂະພາບ ແລ້ວກໍລະມັດລະວັງເນາະ ຜູ້ໃດທີ່ຢູ່ເຂດໃກ້ນ້ຳເນາະ ຢ້ານນ້ຳຖ້ວມ ກະຮັກສາສຸຂະພາບກັນເດີ. ຂອບໃຈທຸກຄົນທີ່ຍັງຕິດຕາມ ຂອບໃຈທີ່ຍັງຮັກບ່າວບຸນມະນີເດີ. ເຊື່ອວ່າທຸກຄົນຈະບໍ່ລືມເນາະ ບຸນມະນີກະບໍ່ລືມທຸກຄົນຄືກັນເນາະ. ມື້ໜຶ່ງບຸນມະນີຊິໄປກຸງເທບໃຫ້ໄດ້. ຂອບໃຈທີ່ຕິດຕາມ ຢ່າລືມກົດໄລ ກົດ Subscribe. ສະຫວັດດີຄັບ ບາຍບາຍ ສະບາຍດີ.